ເພິ່ນກະກຽມບັ້ງເດີ ນີ້ເດີ ບັ້ງໃສ່ສົມໂພດ ສົມໂພດຫຍັງ? ໃສ່ບັ້ງຫຍັງ? ໃສ່ບັ້ງພາມາສູດ ສູດຫວາ? ມື້ໃດ ມື້ໃດ? ມື້ແລງ ນີ້ ອັນນີ້ກໍແມ່ດາວ ອັນນີ້ກໍແມ່ກອງເດືອນ ແມ່ອອກສັງຂະຈານ ອັນນີ້ແມ່ໃຫຍ່ ແມ່ໃຫຍ່ຈັນສະໝອນ ນີ້ ແມ່ອອກມາເລສອນ ເພິ່ນເຕັມກັບເຂົາຢູ່ນີ້ ສາທຸ. ກາບສະບາຍດີພໍ່ແມ່ພີ່ນ້ອງ ພໍ່ແມ່ຄູບາອາຈານໝົດທຸກຄົນ. ມື້ນີ້ເຮົາຊິມາຖ່າຍບັນຍາກາດໃຫ້ເບິ່ງ ໃນງານກະກຽມສົມໂພດພະ ຢູ່ວັດພັນໝານ ໄຊຍະມຸງຄຸນ ເມືອງສີສັດຕະນາກ. ໄປເບິ່ງບັນຍາກາດກັນ. ມື້ນີ້ເຮົາມາຊົມບັນຍາກາດວັດພັນໝານ ໄຊຍະມຸງຄຸນ ເມືອງສີສັດຕະນາກ ສົມໂພດພະພຸດທະຮູບປາງນາປົກ. ອັນນີ້ກໍມາອີກແລ້ວ. ເອົາ ມາອີກແລ້ວເດີ ຄອບຄົວໂຮງທານເນາະ ໂຮງທານຈືນລູກຊີ້ນມື້ນີ້ເນາະ ແລ້ວກໍຄືຄອບຄົວ ມາຊົມບັນຍາກາດໃນງານເດີ. ຢູ່ໃສ? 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 ເອົາ ຂໍອະນຸໂມທະນາບຸນນຳເດີ ໂຮງທານຈືນລູກຊີ້ນ ກາເຟນົມເຢັນ ນ້ຳເຕົ້າຫູ້ ນ້ຳລຳໄຍ ນ້ຳອີກ 40 ແພັກ ສັດທາແມ່ອອກບົວວອນ ຈັນທາລາສີ ອັນນີ້ກໍແມ່ນຈືນລູກຊີ້ນເດີ ຄອບຄົວເນາະ ເມື່ອກີ້ບໍ່ທັນໄດ້ອ່ານເທື່ອ ຫາກໍມາໃໝ່ ຫາກະຂຽນມາສົ່ງໃໝ່ເນາະ ກໍຂໍອະນຸໂມທະນາບຸນນຳເດີແມ່ເດີ. ກໍຄືແມ່ອອກບົວສອນ ຈັນທາລາສີ ບ້ານພັນໝານເຮົານີ້ບໍ່ຈັກເນາະ ບໍ່ໄດ້ຂຽນບ້ານໃສ່ເດີ. ຂໍອະນຸໂມທະນາບຸນນຳທີ່ໄດ້ມາເປັນເຈົ້າພາບ ເຈົ້າສັດທາໂຮງທານນ້ຳປານາ ຈືນລູກຊີ້ນ ນ້ຳປານາຕ່າງໆໃນຄັ້ງນີ້ ພ້ອມທັງວໍເຕີເນາະ ນ້ຳດື່ມອີກ 40 ແພັກ ທາງພໍ່ແມ່ຄູບາອາຈານກໍໄດ້ຮັບຮູ້ແລ້ວເດີ ທີ່ໄດ້ມາຮ່ວມເປັນເຈົ້າພາບເຈົ້າສັດທາໃນຄັ້ງນີ້. ຂໍອວຍພອນອວຍໄຊໃຫ້ເຈົ້າພາບເຈົ້າສັດທາໝົດສູ່ຜູ້ສູ່ຄົນ ຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບເດີ. ຄັນວ່າທານມື້ເຊົ້າກໍຂໍໃຫ້ໄຫຼເຂົ້າມື້ແລງ ເວລາກິນຢ່າບົກຈົກຢ່າລົງເດີ ມານີ້ເດີ. ອາຍຸ ວັນໂນ ສຸຂັງ ພະລັງ. ວ່າຊິກ່ອງ ນັ່ງຕັ້ງ ນັ່ງຕັ້ງ ຮະ ນັ່ງຕັ້ງ ນັ່ງຕັ້ງ. ເອົາ ກໍນັ່ງຕັ້ງເລີຍເດ້ນີ້. ບໍ່ແມ່ນ. ເອົ້າ ແມ່ນຫຍັງເກາະ? ຫຼັງ ຫຼັງຕັ້ງ ບໍ່ແມ່ນນັ່ງຕັ້ງ ຫຼັງຕັ້ງ. ຄູບາຄົນຫຼໍ່ນະ ຖ່າຍຮູບ. ກວ້າງມາຢຳບັງ ເພິ່ນວ່າ. ເອົາ ສັດທາໃຫຍ່ ສາທຸ ນີ້ເອົາ ເຈົ້າສັດທາທຽນໄຊ ຈັ່ງຂໍອະນຸຍາດຂອງພໍ່ຕູ້ກ່ອນເນາະ. ບໍ່ທັນໄດ້ນັ້ນ ເອົາປິດກ່ອນ ໂອ້ ນີ້ກ່ອນ. ວ່າຈັ່ງໃດເນາະ ແມ່ອອກເນາະ ວ່າຈັ່ງໃດ ທຽນໄຊນີ້ໜຶ່ງ ນີ້ເດີ ນີ້ເດີ ເພິ່ນກະກຽມບັ້ງເດີ ນີ້ເດີ ບັ້ງໃສ່ສົມໂພດ ສົມໂພດຫຍັງ? ໃສ່ບັ້ງຫຍັງ? ໃສ່ບັ້ງພາມາສູດ ພາມາສູດຫວາ? ມື້ໃດ ມື້ໃດ? ມື້ແລງ ມື້ແລງ ນີ້ໆ ອັນນີ້ກໍແມ່ດາອອນ ອັນນີ້ກໍແມ່ກອງເດືອນ ແມ່ອອກຂັນພະຈັນ ອັນນີ້ແມ່ໃຫຍ່ ແມ່ໃຫຍ່ຈັນສະໝອນ ແມ່ໃຫຍ່ຈັນສະໝອນ ແມ່ອອກມະນີສອນກຳລັງມາ ນີ້ໆ ແມ່ອອກມະນີສອນ ເພິ່ນເຕັງພາເຂົ້າຢູ່ນີ້ ເອົາ ສາທຸ ເອົາ ອະນຸໂມທະນາບຸນນຳເດີ ເພິ່ນກະກຽມ ອັນນີ້ນະ ເຮັດຫຍັງອັນນີ້? ນ້ຳປານະເດີ ນ້ຳປານະ ນ້ຳປານະໝາກອຶ ມື້ໃດ? ມື້ແລງ 5 ໂມງໃຫ້ໄດ້ສັນ ມື້ແລງ 5 ໂມງໄດ້ສັນ ໂອ້ ສາທຸ ໂມທະນາບຸນນຳເດີ ແມ່ອອກຫຍັງນີ້ ແມ່ອອກຫຍັງນີ້? ແມ່ອອກພຽນ ຮະ? ແມ່ອອກພຽນ ແມ່ອອກພຽນ ອັນນີ້ເດ? ແມ່ອອກຈັນໂສ ຮະ? ແມ່ອອກຈັນໂສມ ແມ່ອອກຈັນໂສມ ແມ່ຈັນໂສມ ແມ່ພຽນ ຄະນະບ້ານ ເພິ່ນຢູ່ໃນຄະນະບ້ານ ອັນນີ້ປະທານແມ່ຍິງ ອັນນີ້ສະມາຊິກ ສະມາຊິກແມ່ຍິງ ຈັນສອນ ມະນີສອນ ມະນີສອນ ຈັນສອນ ໂອ້ຍ ຈະແມ່ນສອນກັບສອນເນາະ ຂ້ອຍຊິສອນ ສັບສອນແລ້ວບັດນີ້ນະ ແມ່ຄຳພຽນ ຄຳພຽນນີ້ ປາກຳງາມ ງາມຫຼາຍ ງາມຫຼາຍ ໂດຍ ໂດຍ ທີ່ເຫັນເພິ່ນ ເພິ່ນກຳລັງບອກເນາະ ໂດຍ ກຳລັງບອກໃຫ້ນ້ຳປານະໃຫ້ສັນທັນ 5 ໂມງ ໃຫ້ທັນພະອາຈານສັນ ສາທຸ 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 ນີ້ເດີ ນີ້ເດີ ເພິ່ນກຳລັງຕຳໝາກຫຸ່ງ ເພິ່ນກຳລັງຕຳໝາກຫຸ່ງ ດຽວວ່າໄປສົ່ງລູກມື້ເຊົ້ານີ້ ມາເດີ ເຂົ້າໄກ່ນ້ອຍເດີ ນີ້ເຂົ້າໄກ່ນ້ອຍ ບໍ່ມີໄກ່ໃຫຍ່ຕິ? ບໍ່ ໄກ່ໃຫຍ່ບໍ່ມີ ມີແຕ່ໄກ່ນ້ອຍ ເຂົ້າແຕ່ຂວບ ໂອ້ ລະວັງເດີ ນີ້ເດີ ນີ້ ເອົາ ຂໍອະນຸໂມທະນາບຸນນຳເດີ ຂອງທ່ານເຈົ້າພາບເຈົ້າສັດທາ ນີ້ ເພິ່ນເຮັດຫຍັງອັນນີ້? ເອາະລາບ ເອາະລາບ ລາບຫຍັງ? ລາບຫຍັງ? ລາບໝູ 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 ໂອ້ຍ ແຊບ ອັນນີ້ປາແຫ້ງ ແຊບ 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 ນີ້ ນີ້ ຕາຍ ປາແຫ້ງ ນີ້ ເກັບຂ້າວ ເກັບຂ້າວ ນີ້ ປາປີ້ງ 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 ອັນນີ້ຄືລູກຊີ້ນ ປາທອດ ປາທອດລະ ປາທອດ ປາທອດ ອັນນີ້ໄດ້ຫຍັງນີ້? ຄືລູກຊີ້ນ ໂອ້ຍ ມີແຕ່ນ້ຳມັນອັນນີ້ນະ ໂອ້ຍ ມີແຕ່ໝໍ້ ມີແຕ່ໝໍ້ ນີ້ ສົ້ມ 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 ນີ້ເດີ ກອງອັດຖະຫ້າກອງ ເພື່ອກະກຽມມື້ໃນງານສົມໂພດພະ ຢູ່ທີ່ວັດທາດໝັ້ນເນາະ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຮອດໂມງແລ້ວຕິ ເພນເພິ່ນແດ່ ອັນນີ້ກໍອາຈານເຈົ້າພາບເນາະ ອັນນີ້ເຮົາຕິເພນແດ່ ຍິນບໍ່? ບອກງານທີ່ກະກຽມສະຖານທີ່ນີ້ ວັດ ໄດ້ກະກຽມເປັນທີ່ຮຽບຮ້ອຍແລ້ວເນາະ. ມື້ແລງເດີ ມີການພິທີສົມໂພດພະພຸດທະຮູບປາງໜ້າປົກ ແລະ ພ້ອມທັງ ແລະ ຜົນສຳເລັດຂອງການບູລະນະປະຕິສັງຂອນສິງຂອງພວກເຮົາ ແລະກໍຫໍເຮືອນ ຜູ້ໃດບໍ່ໄດ້ໄປທາງໃດກໍຂໍຈະເລີນພອນເດີ ມາຮ່ວມອຸປະສົມບົດນຳກັນເນາະ.